ໃຈເນາະ. ຢາກເປີດໃຈ. ຢາກມີຄູ່. ໂດຍ. ຄຳວ່າມີຄູ່ນີ້ຈັ່ງໃດ? ຄູ່ຊີວິດບໍ່ ຫຼືວ່າຄູ່ລົມໄປວັນໆ ຄູ່ຊີວິດນີ້ແຫຼະ ຢາກເຮັດຢາກສ້າງນຳກັນນີ້ແຫຼະ. ຄືຢາກໄດ້ຄູ່ຊີວິດແບບມາສ້າງມາສານຳກັນ. ໂດຍ. ໂອ້ ພ້ອມຢູ່ບໍ່ສຳລັບພາຍໃນປີນີ້? ເອົາງ່າຍໆກະ ພ້ອມ. ພ້ອມເນາະ ສຳລັບປີນີ້ເນາະ. ໂດຍ. ແຕ່ກະບໍ່ຮູ້ວ່າຊິມື້ໃດເດືອນໃດເນາະ. ໂດຍ. ກໍຄືຄວາມໝາຍຖ້າວ່າ ຖ້າເຈີໄວສຳລັບປີນີ້ກໍຖືວ່າພ້ອມເນາະ. ໂດຍ. ໂດຍເນາະ. ມາເປີດ ມີຊື່ວ່າຈັ່ງໃດເນາະ? ປູນາ. ຊື່ສາວປູນາ. ໂດຍ. ສາວປູນາ ປັດຈຸບັນນີ້ອາຍຸຈັກປີແລ້ວ? ອາຍຸ 24 ຊິເຂົ້າ 25. 24 ຊິເຂົ້າ 25. ໂດຍ. ອີກດົນບໍ່ຊິເຂົ້າ 25 ນີ້? ອີກປະມານ 3 ເດືອນ. ອີກປະມານ 3 ເດືອນ ຖືວ່າຄົບ 25 ປີເນາະ. ໂດຍ. ໂດຍໆ ຄືຜູ້ຈົບຜູ້ງາມຈັ່ງຊີ້ນີ້ ຜູ້ບ່າວຄືຊິຫຼາຍເນາະ. ບໍ່ມີ ເຮັດແຕ່ງານ. ເຮັດແຕ່ງານ. ໂອ້ ບໍ່ໄດ້ມີບໍ່ຜູ້ບ່າວໃນມື້ນີ້? ບໍ່ມີ ເຮົາຫາກໍມາແຕ່ໄທ ຢູ່ນຳເຮືອນເຈ້ຫັ້ນນະ ບໍ່ໄດ້ອອກໄປໃສ. ອໍ ເຮັດງານຢູ່ໄທ ເຮັດງານຫຍັງ ຄືວ່າບໍ່ໄດ້ອອກໄປໃສ? ເຮັດງານຂາຍເສື້ອຜ້ານຳ ແລ້ວກະຢູ່ນຳບ້ານເພິ່ນ ແລ້ວກະເຮັດງານບ້ານນຳ. ເປັນຈັ່ງໃດລາຍເດືອນ? ເດືອນ 12,000 ແລ້ວກະຢູ່ກິນນຳເພິ່ນຫັ້ນນະ. ໂອ້ ຊິໄດ້ດີໂຕອັນຢູ່ກິນນຳເພິ່ນນີ້ແຫຼະເນາະ. ໂດຍ. ມັນກະຊິໄຄແດ່ໂຕນີ້ ເພາະວ່າສິ້ນເດືອນມາເຮົາກະໄດ້ຮັບເງິນເຕັມເນາະ. ໂດຍ. ບໍ່ໄດ້ມີຄ່າຮັກຄ່າຫຍັງ. ໂດຍ. ມີແຕ່ຊື້ຂອງທີ່ຈຳເປັນທີ່ເຮົາຢາກໄດ້ຫັ້ນນະ. ໂດຍ. ໄປຢູ່ໄທດົນບໍ່? ເຮົາໄປຕັ້ງແຕ່ 14 ປີ ແຕ່ກໍໄປໆມາໆ. ຄືວ່າໄປດຸມາດຸຊີ້ແມ່ນບໍ່? ໂດຍ. ເປັນຈັ່ງໃດຄືວ່າໄປໆມາໆ? ພໍ່ລາວບໍ່ຄ່ອຍສະບາຍຫັ້ນນະ ແລ້ວກໍມາເບິ່ງຊ່ອຍແມ່ນຳ ເພາະວ່າບໍ່ມີຄົນຊ່ອຍຫັ້ນນະ. ເອົ້າ ອ້າຍນ້ອງຢູ່ເຮືອນນີ້ເດ້ຊະ? ອັນນ້ອງເຮົາຢູ່ໄທຫາສອງຄົນ ໄປເຮັດວຽກນຳກັນ ແລ້ວກໍນ້ອງເຮົາຜູ້ຊາຍຫາເພິ່ນກໍໄປເຮັດກໍ່ສ້າງຫັ້ນນະ. ບໍ່ໄດ້ຢູ່ເຮືອນ. ຄືກໍແບບວ່າອ້າຍນ້ອງນີ້ມີວຽກມີງານໜ້າທີ່ໝົດເນາະ. ໂດຍ. ໂອ້ ເພິ່ນບໍ່ຄ່ອຍມີເວລາ ແຕ່ວ່າທາງເຈົ້ານີ້ ພໍຈະແບ່ງເວລາມາໄດ້ແດ່ເນາະ. ໂດຍ. ເຈົ້າເປັນລູກຄົນກົກບໍ່? ແມ່ນ ເປັນຄົນກົກ. ໂອ້ ສົມພໍຈັ່ງວ່າຕ້ອງທ່ຽວໄປທ່ຽວມາເບິ່ງແຍງພໍ່ແມ່ເນາະ. ໂດຍ. ໂດຍໆ ກໍຄືມາໃນມື້ນີ້ກໍຄືແບບທາງເຈົ້ານີ້ກໍຢາກຈັ່ງໃດ ເປີດໃຈເນາະ. ຢາກເປີດໃຈ. ຢາກມີຄູ່. ໂດຍ. ຄຳວ່າມີຄູ່ນີ້ຈັ່ງໃດ? ຄູ່ຊີວິດບໍ່ ຫຼືວ່າຄູ່ລົມໄປວັນໆ ຄູ່ຊີວິດນີ້ແຫຼະ ຢາກເຮັດຢາກສ້າງນຳກັນນີ້ແຫຼະ. ຄືຢາກໄດ້ຄູ່ຊີວິດແບບມາສ້າງມາສານຳກັນ. ໂດຍ. ໂອ້ ພ້ອມຢູ່ບໍ່ສຳລັບພາຍໃນປີນີ້? ເອົາງ່າຍໆກະ ພ້ອມ. ພ້ອມເນາະ ສຳລັບປີນີ້ເນາະ. ໂດຍ. ແຕ່ກະບໍ່ຮູ້ວ່າຊິມື້ໃດເດືອນໃດເນາະ. ໂດຍ. ກໍຄືຄວາມໝາຍຖ້າວ່າ ຖ້າເຈີໄວສຳລັບປີນີ້ກໍຖືວ່າພ້ອມເນາະ. ໂດຍ. ໂດຍໆ ມາເປີດໃຈໃນຄັ້ງນີ້ແບບຈັ່ງໃດ? ທີ່ຜ່ານມານີ້ເຄີຍມີຄອບຄົວມາກ່ອນບໍ່ຊະ? ເຮົາເຄີຍຂໍກັບອັນຄົນກ່ອນ ເຄີຍຂໍກັນ ແຕ່ວ່າບໍ່ໄດ້ແຕ່ງ. ແບບຜູກຄໍຕໍ່ແຂນ? ໂດຍ. ແຕ່ວ່າບໍ່ໄດ້ແຕ່ງ. ໂດຍ. ມີລູກນຳກັນບໍ່? ບໍ່ມີລູກ. ບໍ່ມີລູກເນາະ. ໂດຍ. ຢ່າກັນດົນແລ້ວບໍ່? ຢ່າກັນຊິເຂົ້າ 2 ປີແລ້ວ. ກໍຖືວ່າຊິຕັດຂາດຮຽບຮ້ອຍແລ້ວເນາະ. ໂດຍ. ກໍຄືຊິບໍ່ມີຫຍັງກ່ຽວຂ້ອງກັນແລ້ວແມ່ນບໍ່? ໂດຍ. ໂດຍໆ ມື້ນີ້ກໍເລີຍແບບຢາກໄດ້ຄູ່ໃໝ່ອີກເທື່ອໜຶ່ງ. ໂດຍ. ແລ້ວຄູ່ໃໝ່ຄັ້ງນີ້ນີ້ຕ້ອງເລືອກຢູ່ບໍ່ວ່າເປັນຄົນທາງໃດຝັ່ງໃດຈັ່ງຊີ້ນະ? ບໍ່ເລືອກເນາະ. ບໍ່ເລືອກ. ເປັນຝັ່ງໃດກໍໄດ້ ຂໍແຕ່ເປັນຜູ້ໃຫຍ່ຮັບຟັງເຮົາ. ຜູ້ໃຫຍ່ນີ້ປະມານຈັກປີສຳລັບເຈົ້າ? 30 ປາຍຂຶ້ນຮອດ 60 ກໍໄດ້. ໂອ້ ປະມານນີ້ຖືວ່າໂອເຄແມ່ນບໍ່? ໂດຍ. ເປັນຈັ່ງໃດແບບໃນຄວາມສ່ວນໂຕ ແບບຄືຢາກຄຸຍຫາກັບໜຸ່ມສູງໄວຈັ່ງຊີ້ນະ ໜຸ່ມລຸ້ນໃຫຍ່ກວ່າເຮົາ? ເຂົາອາດຊິໃຈເຢັນກວ່າ ມີວຸດທິພາວະຫຼາຍກວ່າ ອາດຊິຮັບຟັງເຮົາຫຼາຍກວ່າ. ອັນນີ້ຄືໃນມຸມມອງທີ່ເຮົາຄິດວ່າຢາກຄຸຍກັບໜຸ່ມລຸ້ນໃຫຍ່ເນາະ. ໂດຍ. ແຕ່ກໍຄືວ່າແຫຼະ ຈັ່ງໃດກໍຄົນແຕ່ລະຄົນມັນກໍບໍ່ຄືກັນເນາະ ນິໄສແຕ່ລະຄົນກໍ ເຮົາກໍຫວັງວ່າຈະເຈີແບບນັ້ນເນາະ. ໂດຍ. ໄວລຸ້ນກໍອາດຊິດີກໍມີ ແຕ່ວ່າເທົ່າທີ່ເຮົາເຈີມາ ມັນຄົນສ່ຳກັນຫັ້ນນະ ແລ້ວມາເອົາກັນ ແລ້ວມັນຄວາມຄິດມັນລະຕ່າງກັນ. ສະລາມັນຢາກຕອບໂຕ້ຖຽງກັນເນາະ. ໂດຍ. ເອົາງ່າຍໆ ຄືເຄີຍມີປະສົບການມາກັບ ໂດຍ ລຸ້ນດຽວກັນແມ່ນບໍ່? ໂດຍ. ອໍ ຄັ້ງນີ້ກໍເລີຍຢາກລອງເປີດໂອກາດເຈີແບບລຸ້ນໃຫຍ່ກວ່າເຮົາແດ່ເນາະ. ໂດຍ. ໂດຍໆ ຈັ່ງໃດກໍຂໍໃຫ້ໄດ້ສົມຫວັງຫັ້ນແຫຼະ. ເພາະວ່າຈະມາເປີດໃຈລອບນີ້ກໍເປັນເດືອນແຫ່ງຄວາມຮັກ. ໂດຍ. ມື້ອື່ນນີ້ກໍຄືຊິແມ່ນແລ້ວເນາະ. ເສຍດາຍເນາະ. ກໍບໍ່ແນ່ ບາງທີເປີດມື້ແລງ ເປີດມື້ນີ້ ມື້ແລງເພິ່ນອາດຈະໄດ້ກໍມີເນາະ. ບໍ່ເຖິງເນື້ອຄູ່ມັນກໍບໍ່ແນ່ບໍ່ນອນເນາະ. ໂດຍ. ແລະຄົນແບບຄືທາງເຈົ້ານີ້ຍັງບໍ່ເຄີຍມີລູກມາກ່ອນເນາະ. ໂດຍ. ບໍ່ເຄີຍ. ແລະສົມມຸດວ່າໜຸ່ມໂສດເພິ່ນອາດຈະມີລູກຕິດ ຫຼືວ່າເຄີຍມີເມຍມາກ່ອນປະມານນີ້ຫັ້ນນະ. ບໍ່ຕິເນາະ ຄົນເຮົາ ອະດີດມັນບໍ່ໄດ້ດີທຸກຄົນດອກ ກໍບໍ່ມີໃຜຢາກມີອະດີດເນາະ ກໍຢາກ ໂດຍ ດີເບິດ ແຕ່ວ່າປັດຈຸບັນເຮົາລົມກັນເຂົ້າໃຈກັນຫັ້ນນະ ກໍໂອເຄແລ້ວ. ອໍ ຂໍແຕ່ໄດ້ສ້າງໄປນຳກັນ. ສຳຄັນຄືຈຸດນີ້. ແມ່ນ. ໂດຍ ກໍສະແດງວ່າໜຸ່ມໆເຮົານີ້ກໍຄືຊິມີໂອກາດຫຼາຍຄົນຢູ່ດອກເນາະ. ເພາະວ່າເພິ່ນເນັ້ນແຕ່ຄວາມເຂົ້າໃຈ ຢູ່ນຳກັນແລ້ວນີ້ກໍເຮັດໃຫ້ເຮົາແບບມີຄວາມສຸກ ຫຼືວ່າມີອະນາຄົດທີ່ດີເນາະ. ເຖິງວ່າຊິເຄີຍມີຄອບຄົວມາກ່ອນ ຫຼືວ່າອາດຈະມີລູກຕິດກໍບໍ່ມີບັນຫາໂຕນີ້. ໂດຍ ຄືມາເປີດໃຈຈັ່ງຊີ້ກໍແບບຈັ່ງໃດ ອ້າຍນ້ອງ ຍາດຕິພີ່ນ້ອງນີ້ກໍ ຫຼືວ່າພໍ່ແມ່ເພິ່ນພ້ອມນຳຢູ່ບໍ່? ກໍພ້ອມເນາະ ເພາະວ່າເຮົາກໍເປັນລູກກົກແດ່ ແລ້ວກໍອາຍຸກໍປານນີ້ແລ້ວນະ. ເພິ່ນກໍຢາກໃຫ້ລູກເປັນຄອບເປັນຄົວແຫຼະ. ໂດຍ ເພິ່ນກໍຢາກໃຫ້ລູກມີຄອບຄົວຄືວ່າເນາະ. ໂດຍ ຜູ້ເປັນພໍ່ເຮົາກໍ ຄືຕົວເຮົາເອງນີ້ກໍພ້ອມຢູ່ແລ້ວເນາະ. ພ້ອມ. ຕົວເຮົາເອງກໍພ້ອມຢູ່ ກໍເລີຍຢາກອອກມາສື່ອອນລາຍນີ້ແຫຼະ ເພື່ອຈະໄດ້ເຈີເນາະ ເນື້ອຄູ່ໄວໆ. ໂດຍ. ແຕ່ວ່າຄືວ່ານັ້ນ ຊິເປັນໜຸ່ມລາວ ໜຸ່ມໄທ ຫຼືວ່າໜຸ່ມຕ່າງປະເທດນີ້ກໍມີສິດເບິດເນາະ. ໂດຍ. ໂດຍ ຄືເພິ່ນເຫັນຄລິບນີ້ແລ້ວເນາະ ສົມມຸດວ່າໜຸ່ມແບບໜຸ່ມທາງໄກເຫັນຄລິບນີ້ແລ້ວ ເພິ່ນຢາກມາຢ້ຽມມາຢາມ ຫຼືວ່າມາເບິ່ງຄວາມເປັນຈິງເຈົ້າກ່ອນຈັ່ງຊີ້ນະ. ໂດຍ. ຊິອະນຸຍາດບໍ່? ອະນຸຍາດ ຍິນດີຕ້ອນຮັບເນາະ. ຍິນດີຕ້ອນຮັບເນາະ. ໂດຍ. ມາເບິ່ງຕົວຈິງກັນກ່ອນກໍດີຄືກັນເນາະ. ໂດຍ. ກ່ອນຊິໄດ້ໄປຫຍັງສຶກສາເບິ່ງໃຈກັນ ໂອ້ລົມກັນຫັ້ນແຫຼະ. ໂດຍ. ມາເບິ່ງຕົວຈິງວ່າທາງເພິ່ນນີ້ຮັບເຈົ້າໄດ້ບໍ່ ແລະເຈົ້າຮັບເພິ່ນໄດ້ບໍ່ເນາະ. ໂດຍ. ໂດຍ ແລະເລື່ອງການສ້າງຄອບຄົວຈັ່ງຊີ້ເນາະ ທາງເຈົ້ານີ້ພໍຊິມີແບບວ່າອອກເຮືອນອອກຊານໄດ້ຢູ່ບໍ່ນີ້? ອອກເຮືອນອອກຊານໄດ້ຢູ່. ອອກໄດ້ຢູ່ເນາະ. ໂດຍ. ແບບອອກໄປສ້າງຄອບຄົວແບບຂ້າງນອກບໍ່ ຫຼືວ່າສ້າງຕ່າງເມືອງຕ່າງແຂວງຈັ່ງຊີ້ນະ? ທ່ຽວໄປທ່ຽວມາໄດ້ຢູ່ ເພາະວ່າຕອນນີ້ພໍ່ເຮົາກໍບໍ່ສະບາຍ ຍັງມີພໍ່ມີແມ່ຢູ່ ກໍຍັງຢາກເບິ່ງແຍງເພິ່ນຢູ່ຫັ້ນນະ. ໄປມາຫາສູ່ໄດ້ ເພາະວ່າ ໂດຍ. ຕອນນີ້ເຮົາກໍເຮັດເຮືອນໃກ້ເພິ່ນຫັ້ນນະ ຍັງຢາກຢູ່ນຳເພິ່ນຢູ່. ຕອນນີ້ສ້າງບ້ານເປັນຂອງຕົວເອງແລ້ວ? ໂດຍ. ສຳເລັດຫຼືຍັງ? ຍັງ. ຍັງເນາະ. ຫາກໍຕັ້ງເສົາແລ້ວກໍກໍ່ຕີນໜ້ອຍໜຶ່ງ. ໂດຍ ເອີ້ນວ່າຕັ້ງເສົາເທຄານເນາະ. ໂດຍ. ຕັ້ງເສົາເທຄານ ອັນນີ້ຄືຫາດ້ວຍຕົນເອງບໍ່ ຫຼືວ່າ? ຫາດ້ວຍຕົນເອງ. ຕັ້ງແຕ່ເລີ່ມຕົ້ນຄືເງິນເຈົ້າເອງເລີຍແມ່ນບໍ່? ໂດຍ. ໂອ້ ຜູ້ຍິງໂຕຄົນດຽວ ຖືວ່າຫາເງິນສ້າງບ້ານແດ່ ສົ່ງພໍ່ແມ່ແດ່. ໂດຍ. ຖືວ່າເກັ່ງເນາະ. ຕອນນີ້ກະເປີດໂອກາດໃຫ້ໜຸ່ມຄົນໃດຊິມາຈັບມື ຫຼືວ່າສ້າງສາໄປນຳກັນເນາະ ສຳລັບບ້ານຫຼັງນີ້. ໂດຍ ຄືເພິ່ນວ່າແຫຼະ ທຸກຄົນ ຊ່ວງນີ້ກະຈັ່ງໃດ ເປັນເສົາຫຼັກຂອງຄອບຄົວເນາະ. ໂດຍ. ຕ້ອງຢູ່ດູແລພໍ່ແມ່ກ່ອນ. ໂດຍ. ຂໍອະນຸຍາດຖາມ ທາງພໍ່ແມ່ເພິ່ນອາຍຸຫຼາຍປານໃດລະ? ພໍ່ລາວ 60 ປາຍແລ້ວ ແລ້ວກໍແມ່ກໍ 50 ປາຍແລ້ວ. ຖືວ່າອາຍຸເພິ່ນກະຫຼາຍ. ໂດຍ. ແຕ່ວ່າເພິ່ນກະແຂງແຮງສຸຂະພາບດີຢູ່ແລ້ວວ່າເນາະ. ພໍ່ເພິ່ນບໍ່ສະບາຍ ເພິ່ນເປັນປະດົງລົງຂໍ້ຫັ້ນນະ. ອໍ ແລ້ວເພິ່ນຍ່າງບໍ່ຄ່ອຍໄດ້ ຍາມໜາວຈັ່ງຊີ້ເພິ່ນແຮງເຈັບຫັ້ນນະ. ອໍ. ກໍເລີຍ ແມ່ນຢູ່ ເຮົາກໍເລີຍໄດ້ມາເບິ່ງເພິ່ນກ່ອນ. ຄືມີແຕ່ພໍ່ເນາະທີ່ມີໂລກປະດົງຢູ່ແມ່ນບໍ່? ໂດຍ. ລາວເປັນມາດົນແລ້ວບໍ່? ລາວເປັນມາໄດ້ຫຼາຍປີແລ້ວ ແຕ່ວ່າປີນີ້ຢາກໜັກແດ່ ເພາະວ່າເພິ່ນກໍອາຍຸຫຼາຍ ຕາມອາຍຸຕາມໄວເນາະ ວ່າຊັ້ນຊະ. ໂດຍ. ໂອ້ ຄືໄປພາໄປກວດໄປປົວຢູ່ບໍ່? ພາໄປກວດ ໄປ ວ່າຊິພາໄປປົວ ແລ້ວເພິ່ນກໍບໍ່ຢາກໄປ ເພິ່ນກໍເຫັນລູກບໍ່ມີເງິນແດ່ຫັ້ນແຫຼະ. ທຸກຍາກແດ່ ແລ້ວເພິ່ນກໍເລີຍບໍ່ຢາກໄປ ເພິ່ນວ່າກິນຢາເອົາ ກິນຢາເອົາ ຈັ່ງຊີ້ນະ ກໍດື້ຫັ້ນແຫຼະເນາະ. ດ້ວຍຄວາມທີ່ຜູ້ເປັນພໍ່ເນາະ. ແມ່ນ. ເຫັນລູກຫາເງິນຫາຄຳ ເຫັນລູກທຸກ ກະຕືລືລົ້ນເນາະ ຫາເງິນ. ແມ່ນ. ແຕ່ວ່າລູກນີ້ຫຼັກໆກໍຄືໄດ້ເງິນມາກໍຢາກປົວພໍ່ຫັ້ນແຫຼະແມ່ນບໍ່? ແມ່ນ ແຕ່ບໍ່ຍອມໄປ ເພິ່ນບໍ່ຍອມໄປ. ຄືວ່ານັ້ນເນາະ ເພິ່ນກໍໄດ້. ໂດຍ. ເຮົາກໍໄດ້ຂຶ້ນຢາກພາໄປ ແຕ່ໃຈເພິ່ນເນາະ. ແມ່ນ. ແຕ່ຢ່າງໜ້ອຍເຮົາກໍມີຄວາມພະຍາຍາມ ໂດຍ ທີ່ຈະຮັກສາ ຫຼືວ່າປົວເພິ່ນໃຫ້ຫາຍເປັນປົກກະຕິເນາະ. ໂດຍ. ແບບຮາກໄມ້ພື້ນເມືອງຈັ່ງຊີ້ບໍ່ມີບໍ່ ແບບມາກິນມາຫຍັງເອົານີ້? ເອົາມາກິນແລ້ວກໍບໍ່ດີ ສ່ວນຫຼາຍກໍມີແຕ່ຊື້ຢາກິນຫັ້ນນະ ຢາໃນຮ້ານແບບສະໝຸນໄພອີ່ຫຍັງນີ້ແຫຼະ ທີ່ເຂົາເຈົ້າເອົາມາຂາຍຫັ້ນແຫຼະ. ແຕ່ມັນກໍຊິເປັນແຕ່ຢາບັນເທົາຊີ້ແມ່ນບໍ່? ແມ່ນ ກິນແຄ່ໃຫ້ບໍ່ປວດບໍ່ເຈັບຊື່ໆ ຈັ່ງຊີ້ນະ. ໂດຍໆ. ຄັນບໍ່ກິນກໍເຈັບຄືເກົ່າ. ເອີ້ນວ່າຢາບັນເທົາແກ້ປວດຈັ່ງຊີ້ເນາະ. ໂດຍ. ຈັ່ງໃດບັນເທົາປວດກໍຢາກໃຫ້ເປັນຢາແບບກິນແລ້ວເຊົາເລີຍເນາະ ຂໍໃຫ້ເພິ່ນຫາຍໄວໆຫັ້ນແຫຼະ. ໂດຍ. ທາງລູກກໍຊິມີກຳລັງໃຈເຮັດວຽກ ຫຼືວ່າຫາເງິນຕໍ່ໄປເນາະ. ໂດຍ. ຄືຊີ້ແຫຼະ ຄັນວ່າຫາເງິນເບິດ ພໍ່ເພິ່ນບໍ່ຄ່ອຍສະບາຍ ທາງລູກກໍອາດຄິດໃນໃຈເນາະ. ແມ່ນ ບໍ່ມ່ວນໃຈ. ແມ່ນ ແນ່ນອນ. ໂດຍ ຈັ່ງໃດກໍເປັນກຳລັງໃຈໃຫ້ຫັ້ນແຫຼະ. ໂດຍ. ກໍຄື ອັນນີ້ເລື່ອງພາຍໃນຄອບຄົວເພິ່ນ ແຕ່ກໍເຮັດໄຮ່ເຮັດນາຢູ່ບໍ່ແຕ່ລະປີຊັ້ນນະ? ເຮັດທຸກປີ. ເຮັດທຸກປີ ມີແຕ່ນ້ອງກັບແມ່ເຮັດ ນ້ອງຊາຍກັບແມ່ເຮັດສອງຄົນ. ໄດ້ເຂົ້າຫຼາຍຢູ່ບໍ່ແຕ່ລະປີ? ແຕ່ລະປີກະໄດ້ 60-70 ຢູ່ ແບບວ່າກໍບໍ່ໄດ້ດຳເບິດດອກ ແບບຫວ່ານເອົານຳຫັ້ນນະ ເພາະວ່າເຮັດບໍ່ໄຫວສອງຄົນ. ແຕ່ວ່າສຳລັບນາຖືວ່າກວ້າງຢູ່ເນາະ? ໂດຍ ກວ້າງ ແຕ່ວ່າເຮັດບໍ່ເບິດ. ນາກວ້າງແຕ່ຂາດຄົນເຮັດ ຫຼັກໆກໍຄືຫາເງິນ. ແມ່ນ. ກໍຄືວ່າລະເຮົາເຮັດນາກໍພໍໄດ້ແບບກຸ້ມຢູ່ກຸ້ມກິນໃນແຕ່ລະປີເນາະ. ເພາະເພິ່ນກະມີແຕ່ບອກເພິ່ນຢູ່ວ່າບໍ່ຢາກໃຫ້ເຮັດ ເພາະວ່າມີແຕ່ນ້ອງກັບແມ່ເຮັດ ແມ່ກະເຖົ້າແລ້ວຫັ້ນນະ. ແຕ່ວ່າເພິ່ນວ່າກະເຮັດນີ້ແຫຼະ ເຈົ້າຊິເຮັດຫຍັງ ຄັນບໍ່ເຮັດກະແຮ່ງຊື້ເຂົ້າ ບັດແຮ່ງຊິ ແຮ່ງໜັກກວ່າເກົ່າແມ່ນບໍ່? ບໍ່ຈັກຄ່າຢາ ບໍ່ຈັກຄ່ານັ້ນຄ່ານີ້ຫັ້ນນະ. ເພິ່ນກະຢາກເຮັດຊ່ອຍລູກຫັ້ນແຫຼະ. ໂດຍ ໂດຍ. ຢ້ານລູກແບບທຸກແຮງ. ອັນນີ້ຄວາມຫ່ວງໃຍຈາກພໍ່ແລະແມ່ສູ່ລູກເນາະ. ໂດຍ. ໂດຍ ໂດຍ ຈັ່ງໃດກໍຄືວ່າຫັ້ນແຫຼະ ເຮົາກະຢູ່ໃນຊ່ວງແບບກຳລັງຫາເນາະ ຖ້າມື້ໃດມື້ໜຶ່ງເຮົາໄດ້ດີ ເພິ່ນອາດຈະສະບາຍຂຶ້ນກວ່ານີ້ກໍໄດ້. ໂດຍ. ໂດຍ ຈັ່ງໃດກໍແລ້ວແຕ່ ກໍຢາກໃຫ້ເຈີເນື້ອຄູ່ຫັ້ນແຫຼະ ຫຼັກໆກ່ອນເນາະ. ໂດຍ. ເຈີເນື້ອຄູ່ກໍຢາກໃຫ້ເຈີຜູ້ດີ ໃຫ້ດີກວ່າຜູ້ເກົ່າ. ໂດຍ. ແຕ່ວ່າຜູ້ເກົ່ານີ້ຢາກຂໍອະນຸຍາດຖາມຍ້ອນຫຼັງໄດ້ບໍ່? ເປັນຈັ່ງໃດຖືວ່າຕ້ອງເລີກລາກັນຊັ້ນນະ? ເພິ່ນຫາເປັນທະຫານ ແລ້ວເພິ່ນໄປຮຽນ ເພິ່ນໄປຮຽນແລ້ວບັດນີ້ເຮົາກໍຊິເຮັດເຮືອນເນາະ ເຮົາກໍແຕ່ງແບບຂໍກັນແລ້ວ ເຮົາກໍຢາກໄດ້ເປັນຄອບເປັນຄົວຂອງຕົວເອງເນາະ ຢູ່ກັບພໍ່ກັບແມ່ກໍໄດ້ຢູ່ ແຕ່ວ່າເຮົາກໍຢາກມີເປັນຄອບເປັນຄົວຫັ້ນນະ. ເຮົາກໍເລີຍວ່າເພິ່ນໄປຮຽນຢູ່ ແລະເຮົາຂໍໄປຫາເງິນຢູ່ໄທ ແລ້ວເຮົາຊິທ່ຽວແບບມາຫາເອົາຈັ່ງຊີ້ນະ. ແລ້ວກະເຮົາກໍໄປໄດ້ບໍ່ດົນ ກະແບບເພິ່ນກະໂທມາກະບໍ່ສູ້ຮັບ ບໍ່ຄືເກົ່າຈັ່ງຊີ້ນະ. ມີການປ່ຽນໄປ. ແມ່ນ ເພິ່ນກະຫ່າງໆອອກໄປ ແລ້ວກະເລີຍ ຄືແບບເພິ່ນກໍບໍ່ຢາກລົມ ແລ້ວກໍເລີຍຕັດສິນໃຈວ່າ ທັງເຮັດວຽກນຳ ທັງຄິດເລື່ອງນີ້ນຳ ແລ້ວກໍເລີຍຕັດສິນໃຈຢ່າ. ອໍ ເຈົ້າເປັນຄົນຖອຍອອກມາບໍ່ ຫຼືວ່າແນວໃດ? ໂດຍ. ຖອຍອອກມາເພາະວ່າທາງຝ່າຍຊາຍບໍ່ຄືເກົ່າ. ແມ່ນ. ໂດຍ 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 ນີ້ຄືເລື່ອງເກົ່າເພິ່ນເນາະ ເລື່ອງອະດີດເພິ່ນນັ້ນແຫຼະທຸກຄົນ. ກັບສູ່ເລື່ອງປັດຈຸບັນເນາະ ແລ້ວທາງສາວ ຈັ່ງໃດກໍຊື່ເຈົ້າລືມແລ້ວ. ປູນາ. ເອີ ສາວປູນາເນາະ ປູນາບໍ່ ຫຼືປູເປ້? ປູນາກໍໄດ້ ປູເປ້ກໍໄດ້. ໄດ້ທັງສອງຊື່ທຸກຄົນເນາະ. ໃນການມາເປີດໃຈນີ້ ຫຼັກໆນີ້ມີແບບ ສຳລັບໃນຄວາມສ່ວນຕົວແບບເຮົາມັກຜູ້ຊາຍແບບນີ້ ນິໄສແບບນີ້ຫັ້ນນະ. ມັກຄົນໃຈເຢັນ ມັກຄົນຮັບຟັງ. ຄົນໃຈເຢັນຮັບຟັງ. ໂດຍ. ເອີ້ນວ່າຄົນມີເຫດແລະຜົນແບບນີ້ເນາະ. ໂດຍ. ແລະໃນສ່ວນທີ່ບໍ່ມັກວ່າຊີ້ນະ ແບບເຈົ້າເຫັນໃນຕາແບບຜູ້ຊາຍເຮັດ ໂອ້ ບໍ່ມັກໃນຕາ ບໍ່ມັກນິໄສແບບຊັ້ນຈັ່ງຊີ້ ໃນມຸມໃດ? ມີຫຍັງກະຄ່ອຍເວົ້າກັນຫັ້ນນະ ບໍ່ຢາກໃຫ້ແບບງຽບໄປເລີຍ ຫຼືວ່າແບບຮ້າຍແລ້ວກະບໍ່ຮັບສາຍໄປເລີຍຊັ້ນຊີ້ນະ. ບໍ່ມັກຄົນບໍ່ມີເຫດຜົນ ວ່າງ່າຍໆ. ໂດຍ. ເຖິງວ່າຊິມີເລື່ອງຫຍັງມາເວົ້າໃຫ້ຟັງບໍ່ ຫຼືວ່າຊິມີອັນຄົນມາເວົ້າສູ່ຫຍັງກໍແລ້ວແຕ່ເນາະ. ໂດຍ. ໃຫ້ເປີດອົກເປີດໃຈ ແລ້ວຕັ້ງໜ້າມາຄຸຍກັນ ຫຼືຖາມກັນຕົງໆເນາະ. ໂດຍ. ບໍ່ໃຫ້ຄິດເອງເອີເອງປະມານນີ້. ໂດຍ. ໂດຍ ໂດຍ ຄືນີ້ຄືທີ່ເພິ່ນແບບມັກແລ້ວກໍບໍ່ມັກເນາະ. ໂດຍ. ແລ້ວຢ່າງເຊັ່ນແບບໜຸ່ມໆ ແບບເພິ່ນອາດຈະກິນດື່ມບໍ່ ຫຼືວ່າສູບຢາຈັ່ງຊີ້ຫັ້ນນະ? ເອົ້າ. ໂດຍ ກໍໄດ້ຢູ່. ກໍໄດ້ຢູ່. ໂດຍ. ໂອ້ ໂດຍ ໂດຍ ກໍຖືວ່າບໍ່ມີບັນຫາໃນສ່ວນນີ້. ໂດຍ. ກໍຄິດຊະວ່າມັນເປັນເລື່ອງຈັ່ງໃດ ສັງຄົມ. ແມ່ນ. ເປັນເລື່ອງສັງຄົມ ໃນຄວາມສ່ວນຕົວເຮົາເອງກໍກິນຢູ່ແລ້ວວະ ແມ່ນບໍ່? ເຮົາກໍກິນ ແຕ່ວ່າດົນໆກິນເທື່ອໜຶ່ງ. ໂດຍ ໂດຍ. ເອີ້ນວ່າໝູ່ຊວນຈັ່ງຊີ້ນະ. ແລ້ວມື້ໃດຊິກັບລົງຢູ່ໄທອີກບັດນີ້? ເຮົາຍັງບໍ່ຮູ້ ຖ້າໃຫ້ພໍ່ດີຂຶ້ນພຸ້ນແຫຼະ ເພາະວ່າເພິ່ນກໍຍັງຍ່າງບໍ່ຄ່ອຍໄດ້ປານໃດ ແມ່ເພິ່ນກໍຍັງຍາກນຳງົວຈັ່ງຊີ້ນະ. ຕອນແລງກໍຕ້ອງໄປໄລ່ໄປອີ່ຫຍັງຈັ່ງຊີ້ນະ ເພາະວ່າຄຸມື້ນີ້ເຮົາກໍຫາກໍມາ ແລ້ວກໍຕ້ອງໄປສົ່ງຂອງກິນໃຫ້ເພິ່ນຢູ່ນານະ ເພິ່ນກໍຢູ່ໄກນະ. ແມ່ຢູ່ນາ? ໂດຍ. ພໍ່ກໍຢູ່ນາບໍ່? ແມ່ນ. ໂອ້. ເພິ່ນລ້ຽງເປັດລ້ຽງໄກ່ ເພິ່ນຕ້ອງໄດ້ເຝົ້າຈັ່ງຊີ້ນະ. ຖືເນາະ ເພິ່ນກໍອາຍຸເພິ່ນກໍຫຼາຍ ແຕ່ວ່າເພິ່ນກໍຍັງແຂງແຮງ ຢາກສູ້ວຽກສູ້ງານຢູ່. ໂດຍ. ເຮັດໄດ້ເນາະ ຄັນວ່າບໍ່ເຮັດ ເບິດລູກກໍເພິ່ນໄປຫາເງິນ. ແມ່ນ. ແຕ່ວ່າຝາກຫາເງິນຫາຄຳກໍໄດ້ຝາກເພິ່ນມາໃຫ້ທຸກໆເດືອນຢູ່ວ່າ? ຝາກໃຫ້ຄູ່ເດືອນ ແລ້ວກໍຝາກເລື່ອງ ເຮັດເຮືອນນຳ ເລື່ອງຊານນີ້ແຫຼະ. ສະແດງວ່າເຈົ້ານີ້ແບ່ງອອກເປັນສອງສ່ວນບໍ່ ຫຼືສາມສ່ວນຕອນນີ້? ໜ້າຈະສາມສ່ວນບໍ່? ສາມສ່ວນເນາະ ສາມສ່ວນ. ໃຫ້ພໍ່ແມ່ອີກສ່ວນໜຶ່ງ ພໍ່ແມ່ສ່ວນໜຶ່ງ ເຮືອນສ່ວນໜຶ່ງ ແລ້ວກໍເອົາໄວ້ໃຊ້ທີ່ຈຳເປັນເຮົານຳ ອີກສ່ວນໜຶ່ງເນາະ. ໂອ້ ໃນຈຳນວນເງິນ 12,000 ແມ່ນ. ໂອ້ ໂດຍໆ ຕອນນີ້ຫາຄົນດຽວ ບໍ່ແນ່ຕໍ່ໄປເນາະ ອາດຈະມີຜູ້ມາຫາຊ່ອຍ ໂດຍ ຫຼືວ່າອາດຈະດວງດີຄືຄົນອື່ນເນາະ ທີ່ແບບເຈີຄົນດີໆ ແບບພໍມີຖານະແບບດູແລເຮົາໄດ້ຈັ່ງຊີ້ເນາະ. ໂດຍ. ເຮົາກໍຊິເຮັດໃຫ້ຄອບຄົວເຮົາກໍສະບາຍເຊັ່ນກັນ ໂຕນີ້ກໍໄດ້. ໂດຍ. ຈັ່ງໃດກໍແລ້ວແຕ່ ຊິເຈີໜຸ່ມທາງໃດ ຫຼືວ່າໜຸ່ມອາຍຸຫຼາຍ ຫຼືອາຍຸນ້ອຍ ກໍຂໍໃຫ້ເປັນແບບຈັ່ງໃດ ຜູ້ນຳເນາະ. ໂດຍ. ຜູ້ນຳພາ ພາສ້າງພາສາ ຫຼືວ່າເຂົ້າມາແລ້ວໃຫ້ມີຄວາມຈິງໃຈ ແລະ ຊື່ສັດ ໂດຍ ຮັກແພງເຮົາ ແລ້ວກໍຕໍ່ຄອບຄົວເຮົານຳເນາະ. ໂດຍ. ໂດຍໆ ກະມື້ນີ້ກະບໍ່ມີຫຍັງຫຼາຍ ຖືວ່າເປັນຄັ້ງແລກທີ່ມາຖ່າຍຄລິບເພິ່ນເນາະ ໜຸ່ມໂສດ. ຖ້າເກີດວ່າມັກຮັກ ຢາກທຳຄວາມຮູ້ຈັກກັບສາວລາວເຮົາຄົນນີ້ ກໍມີແຕ່ທັກມາໄດ້ທາງໃດນີ້? ທາງລາຍ. ທາງລາຍ. ໂດຍ. ເຟສ ວັອດແອັບ ຍັງບໍ່ມີບໍ່? ເຮົາຍັງບໍ່ໄດ້ຕັ້ງຊ້ຳ. ຍັງບໍ່ໄດ້ເຮັດ ແຕ່ວ່າຊິເຮັດມາຢູ່ບໍ່? ຊິເຮັດມາຢູ່ ເພາະວ່າເຮົາຍັງຫາກະຊື້ອັນຊິມມານະ. ເຮົາຫາກະຊື້ຊິມມາໃຊ້ມື້ນີ້. ສະແດງວ່າລາຍນີ້ຕິດມາແຕ່ໄທພຸ້ນ. ແມ່ນ. ໂດຍໆ ຖືວ່າສຳລັບ FC ເນາະ ໜຸ່ມໂສດທາງເຟສ ຫຼືວ່າທາງວັອດແອັບຫັ້ນແຫຼະ ກະອົດໃຈລໍຈັກໜ່ອຍ. ຊ່ວງນີ້ກະເປີດໃຈໃຫ້ໜຸ່ມທາງລາຍເພິ່ນກ່ອນ ກະຊິເອົາລາຍໄປແຈກໃຫ້ຫັ້ນແຫຼະເນາະ.